ນີ້ບ່າວວິນກໍຢາກອອກມາເວົ້າອີກຄລິບໜຶ່ງເນາະທຸກຄົນເນາະ. ກາບສະບາຍດີ ສະຫວັດດີຄັບຜົມ ພໍ່ແມ່ພີ່ນ້ອງຝັ່ງໄທ ແລະກໍພໍ່ແມ່ພີ່ນ້ອງຝັ່ງລາວ ທີ່ຄອຍຕິດຕາມຊ່ອງບ່າວວິນເນາະທຸກຄົນເນາະ. ມື້ນີ້ບ່າວວິນກໍຊິມາອັບເດດຂ່າວ ຫຼືວ່າອັບເດດຄວາມດີຄວາມງາມ ຫຼືວ່າບ້ານພີ່ເມືອງນ້ອງນັ້ນເອງເນາະທຸກຄົນເນາະ. ເປັນຫຍັງບ່າວວິນເຖິງຢາກອອກມາເວົ້າບ້ານພີ່ເມືອງນ້ອງ ກໍຄືວ່າເກີດຂຶ້ນທີ່ວ່າໄທກັບລາວເປັນພີ່ນ້ອງປ້ອງປາຍກັນ ຮັກແພງກັນສ່ຳເຂົ້າໜຽວພີ່ນ້ອງ ແຈ່ວຖ້ວຍດຽວຈ້ຳກິນກັນໄດ້ທຸກຄົນເນາະ. ຄວາມໝາຍນີ້ຄືວ່າເກີດຂຶ້ນປະເທດໄທ ແລະ ປະເທດລາວທຸກຄົນ. ເກີດຂຶ້ນທີ່ເດັກນ້ອຍສອງຄົນເປັນແມ່ຍິງເນາະທຸກຄົນເນາະ. ໜ້າຮັກ ໜ້າຮັກ ໄດ້ເຫັນພາບນີ້ ແລະ ໄດ້ເຫັນຄລິບນີ້ເນາະທຸກຄົນເນາະ. ພີ່ນ້ອງ ກ່ອນຈະໄປຮັບຊົມຄລິບ ຝາກພີ່ຝາກນ້ອງກົດໄລ ກົດແຊ ກົດຕິດຕາມ ກົດກະດິ່ງເປັນການແຈ້ງເຕືອນ ກົດແຊໃຫ້ແດ່ເດີທຸກຄົນເດີ. ຄອມເມັນເຂົ້າມາທຸກຄົນຄິດເຫັນຈັ່ງໃດທຸກຄົນ. ພາບນີ້ເນາະທຸກຄົນເນາະ ມີນ້ອງສອງຄົນຖືທຸງຊາດໄທ ແລະ ທຸງຊາດລາວທຸກຄົນ ຢືນຄົນລະຂ້າງ ທຸງຊາດຢູ່ກາງທຸກຄົນ ເປັນແມ່ຍິງທຸກຄົນ. ທຸກຄົນເຊື່ອບໍ່? ນີ້ຄືມິດຕະພາບໄທລາວ. ຂະໜາດເດັກນ້ອຍ ຂະໜາດເດັກນ້ອຍຍັງຮູ້ຈັກບ້ານພີ່ເມືອງນ້ອງ ຍັງຢາກເປັນປອງດອງ ຍັງຢາກເປັນພີ່ເປັນນ້ອງກັນທຸກຄົນ ຍັງຮັກແພງກັນທຸກຄົນ. ແລະເຮົາເນີ້ຍຜູ້ໃຫຍ່ທຸກຄົນ ຄວາມຮູ້ສຶກອະ ຊິຄິດຈັ່ງໃດທຸກຄົນ ໃນເມື່ອເດັກນ້ອຍຫາແຕ່ນ້ອຍໆນີ້ນະ ເພິ່ນຍັງມີຄວາມຮູ້ສຶກ ຍັງມີຄວາມທີ່ວ່າອົບອຸ່ນ ຈັບທຸງຊາດໄທ ຈັບທຸງຊາດລາວ ແລ້ວກໍພາກັນຖືຢູ່ຄົນລະຂ້າງ. ມັນເກີດຂຶ້ນແລ້ວທຸກຄົນ. ຄູ່ມື້ນີ້ນະ ຄົນລາວນີ້ຮັກແພງຄົນໄທ ຢາກມາແຕ່ປະເທດໄທ ຢາກມາທ່ຽວປະເທດໄທ ຢາກມາເຮັດງານປະເທດໄທ ຢາກມາຢ້ຽມຢາມພໍ່ແມ່ພີ່ນ້ອງຝັ່ງໄທ. ບ້ານພີ່ເມືອງນ້ອງມັນເກີດຂຶ້ນແລ້ວເດີທຸກຄົນ. ນັບແຕ່ເດັກນ້ອຍຫາແຕ່ເກີດ ເຂົາກໍຍັງຮູ້ຈັກຮັກບ້ານເມືອງ ຮັກສາມິດຕະພາບ ແລະ ຄວາມດີຄວາມງາມລະຫວ່າງໄທກັບລາວສອງປະເທດທຸກຄົນ. ແມ່ນ້ຳໂຂງກວ້າງຂວາງສ່ຳໃດ ແຕ່ວ່າເຮັດໃຫ້ຄວາມຄິດຮອດ ຄວາມຜູກພັນ ຄວາມທີ່ວ່າເປັນພີ່ເປັນນ້ອງໄທລາວ. ແມ່ນ້ຳໂຂງກວ້າງສ່ຳໃດທຸກຄົນ ແຕ່ຍັງສູ້ນ້ຳໃຈຂອງພີ່ນ້ອງໄທ ແລະ ພີ່ນ້ອງລາວຍັງບໍ່ໄດ້ທຸກຄົນ. ກວ້າງຂວາງກວ່າແມ່ນ້ຳໂຂງອີກທຸກຄົນ ກວ້າງຂວາງກວ່າສິ່ງໃດອີກທຸກຄົນ. ພີ່ນ້ອງບໍ່ເຊື່ອ ບໍ່ເປັນຫຍັງທຸກຄົນ. ພີ່ນ້ອງເຫັນພາບນີ້ແລ້ວ ພີ່ນ້ອງຄິດເຫັນຈັ່ງໃດທຸກຄົນ? ເມື່ອມີນ້ອງສອງຄົນແມ່ຍິງຖືທຸງຊາດໄທ ທຸງຊາດລາວ ເປັນເອກະລັກທຸກຄົນ. ເຮົາຄວນເຮັດຈັ່ງໃດທຸກຄົນ? ເຮົາຄວນຄອມເມັນມາຈັ່ງໃດທຸກຄົນ? ສຳລັບບ່າວວິນເນາະ ພູມໃຈຫຼາຍທຸກຄົນ ທີ່ເຫັນນ້ອງໆ ຫຼືວ່າເຫັນເດັກໆເຂົານີ້ ຮູ້ຈັກຮັກສາທຸງຊາດເອົາໄວ້ ຮູ້ຈັກຮັກສາມິດຕະພາບລະຫວ່າງໄທກັບລາວ ເປັນພີ່ນ້ອງກັນທຸກຄົນ. ສຳພໍເຂົາບອກວ່າໄທກັບລາວນະ ເກີນຄຳວ່າພີ່ນ້ອງ ເປັນແຟນ ເປັນຫຍັງກັນແລ້ວ. ໄທໄປລາວກໍກິນເຂົ້າໜຽວ ກິນໄດ້ຄືຄົນລາວ, ຄົນລາວມາໄທກໍກິນໄດ້ຄືຄົນໄທ. ອາຫານອີສານ ອາຫານພື້ນບ້ານໆ ກັບເຂົ້າກັບນ້ຳ ອັນດຽວກັນທຸກຄົນ, ແຕກຕ່າງກັນໜ້ອຍໜຶ່ງທຸກຄົນເອີຍ. ນີ້ແຫຼະທຸກຄົນ ຄວາມຜູກພັນ ແລະ ຄວາມຄິດຮອດ ສັນຍາລັກວ່າໄທກັບລາວເປັນບ້ານພີ່ເມືອງນ້ອງ ຮັກແທ້ແມ່ນ້ຳໂຂງ. ຕໍ່ໃຫ້ສິ່ງໃດມາກວ້າງກັ້ນ ແຕ່ກໍຍັງສູ້ນ້ຳໃຈສອງປະເທດບໍ່ໄດ້ທຸກຄົນ. ຈຳໄວ້ເດີທຸກຄົນ, ຄອມເມັນໃຫ້ນ້ອງໆແດ່ ເປັນກຳລັງໃຈໃຫ້ນ້ອງໆແດ່ທຸກຄົນ. ເຫັນບໍ່ທຸກຄົນ ເພິ່ນຮັກແພງກັນ ແມ່ນ້ຳໂຂງ ສະຫວັນນະເຂດ ຝັ່ງໄທ. ນີ້ແຫຼະທຸກຄົນ ສັງຄົມຕ້ອງການ ແລະ ບ່າວວິນເຫັນເອງ ບ່າວວິນເຫັນພາບນີ້ແລ້ວ ບ່າວວິນກໍຮູ້ສຶກວ່າດີໃຈແຮງເດີທຸກຄົນເດີ ທີ່ເຫັນນ້ອງໆນີ້ຮັກບ້ານເມືອງ ແລະ ຮັກປະເທດ ທັງສອງປະເທດເນາະ ຈັບມືໄປນຳກັນທຸກຄົນ ທີ່ບໍ່ລັງກຽດກັນເນາະທຸກຄົນເນາະ. ແຕກຕ່າງກັນກັບຄົນຂະເໝນເນາະທຸກຄົນເນາະ. ຄົນຂະເໝນ ເດັກນ້ອຍຄົນຂະເໝນນີ້ ເຂົາບໍ່ເຮັດແບບນີ້ເດ້ ເດັກນ້ອຍຄົນຂະເໝນນີ້ ເຂົາຮຽນຢູ່ ແຕ່ວ່າການນິໄສ ຫຼືວ່າການກະທຳຂອງຄົນຂະເໝນນີ້ ມັນແຕກຕ່າງແບບນີ້ທຸກຄົນ. ແຕ່ວ່າເຫັນພີ່ນ້ອງລາວ ແລະ ພີ່ນ້ອງໄທເຮົາເຮັດແບບນີ້ນະ ພູມໃຈຫຼາຍທຸກຄົນເລີຍ. ຊ່ອຍກັນແຊແດ່ພີ່ນ້ອງຄລິບນີ້ ໃຫ້ຄົນຂະເໝນເຂົາໄດ້ເຫັນວ່ານີ້ ຄວາມຜູກພັນ ແລະ ຄວາມສຳຄັນ ມັນແກ່ນຄືເຂົ້າໜຽວ ລາວໄທເປັນມິດຕະພາບ ແລະ ພີ່ນ້ອງກັນແທ້ໆທຸກຄົນ. ຄອມເມັນເຂົ້າມາເດີທຸກຄົນເດີ.